ຝົນຊິຕົກພີ່ນ້ອງເນາະ. ເຮົາມານັ່ງກິນຢູ່ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະຕອນນີ້ກະຄືຕອນແລງ ເພາະວ່າຫວ່າງກີ້ເຮົາກະເຂົ້າໄປຢູ່ຕະຫຼາດຊ່ວງຕອນເຊົ້ານີ້. ອັນນີ້ກະແມ່ນຄລິບເຮົາຊິຕໍ່ຕອນແລງອີກເນາະ, ສຳລັບຕອນແລງມື້ນີ້ເນາະ. ຕອນນີ້ເຮົາກະເຂົ້າໄປໃນເຮືອນຂອງປ້າກັບລຸງລຽບຮ້ອຍແລ້ວ ຢູ່ນີ້ແຫຼະ. ເຮົາພັກ ເພາະວ່າປົກກະຕິນີ້ເຮົາລົງແຕ່ບ້ານເນາະ ຫຼືວ່າໄປເຂົ້າໂຮງໝໍອີ່ຫຍັງຕ່າງໆເນາະ ຫຼືວ່າໄປຊື້ເຄື່ອງຕ່າງໆ ແຕ່ລະຄັ້ງນີ້ແມ່ນເຮົາຈະພັກເຮືອນປ້າກັບລຸງຜູ້ນີ້ແຫຼະ. ແລ້ວກະຄັ້ງນີ້ເຮົາກະພັກຢູ່ນີ້ເນາະ. ສຳລັບການຝຶກອົບຮົມທີ່ເມຍໄປຫັ້ນແມ່ນມື້ອື່ນເນາະພີ່ນ້ອງເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ ສຳລັບຕອນແລງມື້ນີ້ວ່າເຮົາຊິເຮັດກິນຫຍັງແດ່ເນາະ. ແຕ່ວ່າເບິ່ງບັນຍາກາດຊິຄຶມໆ ພີ່ນ້ອງເນາະ. ເອົ້າ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວເລີຍ. ໂອ້ ພີ່ນ້ອງເອີຍ ບັນຍາກາດມືດເລີຍ ຝົນຊິຕົກພີ່ນ້ອງເນາະ. ອັນນີ້ແຫຼະ ເຮົາກະມາຮອດເຮືອນແລ້ວພີ່ນ້ອງເນາະ. ສ່ວນເມຍນ້ອງແພງນ້ອງພອຍເຂົ້າໄປໃນແລ້ວເນາະ ເຂົ້າໄປໃນເຮືອນແລ້ວເນາະ ຢ້ານຝົນຊິຕົກ. ຟ້າຮ້ອງບຶມໆເລີຍພີ່ນ້ອງເນາະ. ນີ້ແຫຼະເຮືອນປ້າກັບລຸງນີ້ ເຮົາຊິເຂົ້າໄປຂ້າງໃນເລີຍເນາະ ຢ້ານຝົນຊິຕົກຢູ່ເນາະ. ຕອນນີ້ເຮົາກະມາພັກຢູ່ເຮືອນປ້າກັບລຸງລຽບຮ້ອຍເນາະ. ບັນຍາກາດມືດໆເລີຍ ຝົນຊິຕົກພີ່ນ້ອງເນາະ. ນ້ອງແພງກະຫຼັບແລ້ວ ຈັກໜ້ອຍນີ້ຝົນຕົກແນ່ນອນແລ້ວ. ເຮົາມາຫວ່າງກີ້ນີ້ມາແຕ່ຕະຫຼາດ ເພາະວ່າເບິ່ງມັນມືດໆ ພີ່ນ້ອງ. ຝົນຕົກແຮງຂະໜາດພີ່ນ້ອງ. ນ້ອງແພງກຳລັງນອນ ຝົນຕົກແຮງເລີຍພີ່ນ້ອງເນາະ ໄຟກະດັບ ໄຟຟ້າດັບພີ່ນ້ອງເນາະ. ຝົນແຮງຂະໜາດພີ່ນ້ອງ. ປ້າກະກຳລັງຊິກຽມໜຶ້ງເຂົ້າໜຶ້ງນ້ຳ. ຝົນນີ້ມາແຮງ. ນ້ອງພອຍອັດປະຕູລະ ມືດຕຶບເລີຍ. ຕົ້ມໜໍ່ໄມ້ພີ່ນ້ອງ ໜໍ່ໄມ້ເຮົາສັບຮຽບຮ້ອຍ ເອົາມາຕົ້ມ ໜໍ່ໄມ້ໄຜ່. ຝົນກະເລີ່ມເຊົາແລ້ວພີ່ນ້ອງ. ນີ້ເມຍຈະປົງເລີຍເນາະ ຕົ້ມໜໍ່ໄມ້ ປົງເອົາມາແຊ່ນ້ຳເຢັນ. Ôi, rồi khôn họ kia nửm lọ lai lai này. Đó, song túc đó con, đây túc, ba sam túc đó, nửm lọ. Đó, đây đó, đó. Tô ni van, tô ni sét, mẹ kin ta lộc. Đê đôi ăn ngào đê. Được kin tô mô. Được kin tô ni này, mạc phao này. Ừ. Ăn mạc phao. ເອົານ້ຳພ້າວສອງປ໋ອງນີ້ ເອົາ ແມ່ເອົາເລີຍໂຕນີ້ ເອົາໃສ່ຖົງ. Em ơi. ມືດໆ ແລ້ວ ໄຟບໍ່ມາ. ໂອ້ ແມ່ຄືບໍ່ໃສ່ໄຟຕົວນັ້ນ? ໂດຍ ຈັກໜ້ອຍ ພໍ່ເອົາ ອັນນີ້ ຈັກໜ້ອຍ ອັນນ່າ ຄ່ຳໆ ໄກນະ ພໍ່ເຮັດໄດ້ ແມ່ເຮັດບໍ່ໄດ້. ພານ້ອງພອຍໄປຊື້ເຄື່ອງດື່ມພີ່ນ້ອງ. ລູກເອີຍ ລະ 40 ໄດ້ໄງ. ເອົາ ຍັດ ນ້ອງພອຍ ຍັດໃສ່ຫັ້ນ ຍັດໃສ່ຖົງ. 74 ເລີຍລູກອະ ລວມໝົດ 74 74 ລວມໝົດ 74 ໂຕນີ້ 12 ນະ ໂຕນີ້ 12 12 ລະ 22 ນະ ລວມໝົດລະ 74. ໂອເຄ. ເອົາຫຍັງນະ? ນ້ອງພອຍກຳລັງຖືນີ້ ຍາມແລງພີ່ນ້ອງ ຫຼັງຝົນຕົກມາກິນແຫຼະນີ້ ພານ້ອງພອຍອອກໄປຊື້ແນວກິນ ແຕ່ວ່າເບິດໃນເມືອງນີ້ໄຟດັບນະພີ່ນ້ອງເນາະ ໄຟບໍ່ມາ. ເອົາ ນ້ອງພອຍຖື ຕົວດອກໄຟ ສາກໄຟບໍ່ມີ. ຮະ? ບໍ່ໃສ່ ຕົວດຸນຕົວສາກໄຟເອົາ. ໄປກັບນ້ອງພອຍ. ຈົນມືດແລ້ວ ຮ້ານອີ່ຫຍັງກໍປິດເບິດ. ນ້ອງພອຍຖືຂອງກິນ ຊື້ອາຫານແລງເນາະ. ຊື້ໄຂ່ລູກ ແລ້ວກະປາ ໄຂ່ປີ້ງ. ໄປກັບນ້ອງພອຍ. ໄປ ຂຶ້ນ. ບັນຍາກາດກະມືດພີ່ນ້ອງເນາະ. ຕອນນີ້ເຮົາກະມາຮອດເຮືອນແລ້ວ. ນ້ອງພອຍເອົາມາຂອງກິນທີ່ເຮົາຊື້. ຢູ່ນີ້ບໍ່ມີໄຟພີ່ນ້ອງເນາະ ມືດ. ເຮັດຫຍັງ? ຕຳເຂົ້າເບືອບໍ່? ແມ່ນ. ເມຍກຳລັງຕຳເຂົ້າເບືອ. ແລ້ວຊິແກງໜໍ່ໄມ້. ແກງໜໍ່ໄມ້ ໃສ່ເຂົ້າເບືອ ແລ້ວກໍໃສ່ຜັກຄະ. ເຮົາຊິໃສ່ປາໂຕນັ້ນແຫຼະ ເພາະວ່າປານິນ ປາດຸກ ກະປ້າກັບລຸງນີ້ບໍ່ກິນ ຢູ່ເຮືອນນີ້ເຂົາເຈົ້າບໍ່ກິນ ປາດຸກພັນ ແບບປານິນອີ່ຫຍັງເຂົາບໍ່ກິນ ໄກ່ພັນອີ່ຫຍັງ ກໍເລີຍຊື້ປາເຂົາປີ້ງ ປາທຳມະຊາດ ເອົາມາອອມ. ນ້ອງມຸກດາຊ່ວຍເຮັດເຂົ້າແລງກັບປາ. ຊິແກງໜໍ່ໄມ້ໃສ່ປາພີ່ນ້ອງ ໃສ່ປາແຫ້ງ ໄປໂຄມເອົາ ເພາະວ່າຢູ່ເຮືອນຄົວນີ້ບໍ່ມີໄຟ ແຕ່ເຮົາຈະໄຕ້ຢູ່ໃນຫ້ອງ. ນ້ຳບົດນີ້ ໃສ່ຫົວສີໄຄ ແລ້ວກະໃສ່ໜໍ່ໄມ້ນິດໜຶ່ງ. ໃສ່ຜັກຄະບາດນີ້ ເອົາ ມັນຍາວ. ຮຽບຮ້ອຍ ແກງໜໍ່ໄມ້ພີ່ນ້ອງ. ແກງໜໍ່ໄມ້ໃສ່ປາແຫ້ງ. ເມຍຈະຍໍພາເຂົ້າ ເຮົາມານັ່ງກິນຢູ່ໃນເຮືອນເລີຍ. ລຸງກະມາແລ້ວນີ້ ລຸງກຳລັງສານຕິບມາແຕ່ໄຮ່ເມື່ອກີ້ເນາະ. ແກງໜໍ່ໄມ້ເນາະ ນີ້ແມ່ນໄຂ່ ເຮົາຊື້ມາເມື່ອກີ້ແຫຼະ. ຈ້າ ຕອນນີ້ກະຮຽບຮ້ອຍພີ່ນ້ອງເນາະ ເມຍແຕ່ງເຂົ້າ ຊ່ອຍເຮັດປາ. ເອົ້າ ມາໆ ທຸກຄົນ ມາກິນເຂົ້າແລງນຳກັນ. ເອົ້າ ມາໆ ທຸກຄົນ ມາກິນເຂົ້າແລງນຳກັນ. ນ້ອງພອຍນອນຫຼັບເລີຍນະ. ລຸງນີ້ຍັງ ລ້າງຕີນມື ກິນຖ້າເລີຍພີ່ນ້ອງ. ໄປລັອກເນາະ. ອະໂຫຼ ອະໂຫຼ ໄຟມາແລ້ວພີ່ນ້ອງ ແພງ ອັນນີ້ເງິນຕາ ຈ້າ ຈ້າ ອາມາຈ້າ ໃຫ້ກຳລັງໃຈກັນ ຈ້າ ເນາະ ຈ້າ ຈ້າ ເຮົາແນວຈ້າ ມັນເບີດ ມັນຈະບໍ່ຈະໃຫ້ ມັນເບີດ ເນາະ ຮັລໂຫຼ ອາໃຫຍ່ ອາໃຫຍ່ ມາ ຍອມ ຈ້າ ແມ່ນຈ້າ ຈະໜາມັນອອກ ຈະມັນເຕະບັງ ບໍ່ ມື້ກີ້ເອົາໄປອັດບໍ່ ຕະຫຼາດເອົາໄປອັດ ມັນໂທກູ ກູເລື່ອງຈະຮຸ້ງ ໂຕມັນຈະຮຸ້ງ ມັນຢູ່ທີ່ດັບວ່າເລື່ອງອື່ນ ດຽວໄປດັບ ໄປດັບບໍ່ ເຈຢູ່ບຣາກອດ ມັນກາຍເປັນ ແລ້ວກໍເປັນບຸງ ແບບລັກອອກ ບຸງ ໂອ້ ແຕ່ ຍັງເຮັດ ເອົາບະເນີເຮັດ ເອົາບະເນີເຮັດ ອັນນີ້ຫຼັງຈາກເຮົາກິນເຂົ້າແລ້ວ ໃຫ້ເຄື່ອງດື່ມອີກ ກິນ ນີ້ກໍກະງອດ ນ້ອງມາເຢງອດ ນ້ອງແພງ ນ້ອງພອຍນອນ ເຮົາກະຊິກຽມກາງມຸ້ງກາງມ່ານ ເພາະວ່າຍຸງມັນຫຼາຍ. ແປງດີໆ ມຸ້ງ ເພາະວ່າຍຸງຫຼາຍ ມັນບໍ່ຄືຢູ່ບ້ານເຮົາພີ່ນ້ອງເນາະ ຢູ່ບ້ານເຮົາຍຸງກໍບໍ່ຄ່ອຍຫຼາຍ. ນ້ອງພອຍນອນຫຼັບແລ້ວ. ຕອນນີ້ນ້ອງແພງ ນ້ອງພອຍກໍນອນຫຼັບແລ້ວ ເຮົາກໍຊິກຽມນອນເລີຍ. ອາບນ້ຳອາບທ່າກໍລຽບຮ້ອຍ ຕອນນີ້ກໍຊິກຽມນອນເລີຍ.